ອັນນີ້ເຂົາເອີ້ນວ່າຫ້ວຍສະປອງ ມີຕົ້ນກຳເນີດໄຫຼມາແຕ່ປູ້ເຂດບ້ານລະວິງລະເວີນພຸ້ນແຫຼະທຸກຄົນເອີຍ ໄຫຼມາແຕ່ພຸ້ນ ຜ່ານບ້ານສະປອງ. ສະນັ້ນບ້ານສະປອງກໍຈະເຊີຊື່ຫ້ວຍນີ້ເລີຍ ບ້ານສະປອງ. ພູຜາງາມເຫຼືອເກີນແຖວນີ້ ເໜືອຈາກຄຳບັນຍາຍເລີຍ. ເອົາ ອັນນີ້ຄືການເອົາແຮງກັນພີ່ນ້ອງ ຊີ້ແຫຼະ ເຮັດໄປເລີຍກໍຕາມ ເຮັດໄຮ່ເຮັດນາກໍຕ້ອງໄດ້ເອົາແຮງ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີເບິດທຸກທ່ານເດີ. ສຳລັບວິດີໂອນີ້ເຮົາຍັງຢູ່ທີ່ບ້ານຜາບັງທຸກຄົນ ຫຼັງຈາກເດີນທາງອອກມາແຕ່ບ້ານທ່າຜິງ. ໂອ້ ບັນຍາກາດຕອນນີ້ກໍຕອນເວລາ 9 ໂມງເຊົ້າ 10 ໂມງໄດ້ ສວາຍແລ້ວທຸກຄົນເອີຍ. ພວກເຮົາຊິມີຈຸດປະສົງຊິເດີນທາງໄປພຸ້ນແຫຼະ ເຮົາໄປບ້ານສະປອງ ແລ້ວກໍເດີນທາງເຮົາໄປບ້ານນາ ບ້ານວັງໂມງ ບ້ານລັງກົນ ຫຼື ບ້ານສົບລູ. ເຮົາຊິເລາະໄປຕາມສາຍທາງນີ້ແຫຼະ ໄປເຂດຊາຍແດນລາວຫວຽດນາມອີກເທື່ອໜຶ່ງ ເພາະວ່າຊ່ວງນີ້ເປັນຊ່ວງລະດູຝົນ ກ້າວເຂົ້າສູ່ລະດູຝົນແລ້ວ ທຳມະຊາດມັນງາມ ພວກເຮົາກໍເລີຍໄປຫາເລາະຂີ່ລົດຈັກ ເລາະຫຼິ້ນຊົມທຳມະຊາດນະ. ໃນການໄປຄັ້ງນີ້ເຮົາກໍຖ່າຍທອດວິຖີຊີວິດ ແລ້ວກໍຣີວິວພູຜາປ່າດົງທຳມະຊາດ ເສັ້ນທາງໄປນີ້ເລີຍ ເອົາມາໃຫ້ມາພໍ່ແມ່ພີ່ນ້ອງເຮົາໄດ້ຮັບຊົມ. ສຳລັບຜູ້ທີ່ເຮັດວຽກເມືອຢູ່ຕາມໂຮມຕົວເມືອງຕ່າງໆນະ ຜູ້ທີ່ເຫັນຕຶກ ມີແຕ່ຕຶກ ມີແຕ່ລົດນະ ຖ້າວ່າຢາກເບິ່ງພູຜາປ່າດົງແບບທຳມະຊາດ ເອົາ ກົດເຂົ້າມາຕິດຕາມຮັບຊົມທຸກຄົນ. ພວກເຮົານຳສະເໜີສາລະຄະດີໄປໃນທຸກມື້ທຸກມື້ນະ. ນີ້ ມື້ນີ້ເຮົາໄປສອງຄົນຄືເກົ່າ ມື້ນີ້ໄປກັບບ່າວໂນດພາເລາະ. ມາຮອດນີ້ມີອິນເຕີເນັດ ເຮົາໄປບ້ານທ່າຜິງນີ້ມີອິນເຕີເນັດ ມານີ້ມີອິນເຕີເນັດ ແລ້ວກະເຊັກຫາຄອບຄົວເພີມັນ. ເອົາ ດຽວພວກເຮົາກໍຊິໄດ້ເດີນທາງຕໍ່. ມາເຂດນີ້ນີ້ສະອອນທຳມະຊາດ ປູ້ ນັບແຕ່ຂາພຸ້ນແຫຼະ ບ້ານນ້ຳໂທນເຮົາມາ ບ້ານນ້ຳໂທນ ທ່າແດງ ບ້ານໃໝ່ ບ້ານເຈືອງ ບ້ານກະດໍ ນີ້ແຖມມາ ເຕັມໄປດ້ວຍພູໄດ໋. ນີ້ພູນີ້ສະຫຼັບຊັບຊ້ອນ ແຖວບ້ານທ່າຜິງ ວິດີໂອກ່ອນໆເຮົາໄປແລ້ວຢູ່ນີ້ ຫ້ອມພູຕົວນີ້ເຮົາໄປເນີໆ ປະມານ 5 ຫຼັກ ຈາກຈຸດນີ້ໄປ 5 ຫຼັກນະ ກໍຈະຮອດ. ນີ້ ໃນຊ່ວງໜ້າຝົນນະ ເສັ້ນທາງນີ້ ໃນເມື່ອກ່ອນມັນມີໂຂນ້ຳລົ້ນຢູ່ນີ້ ແຕ່ຕອນນີ້ນ້ຳເອົາໄປແລ້ວ ໂຂນ້ຳລົ້ນ ເກັ່ງເອົາເຕີດ. ແຕ່ວ່າຊ່ວງນີ້ນີ້ ກ້ອນຂີ້ຫີນຍັງມີຫຼາຍ ດຽວຝົນຕົກລົງມາ ນີ້ ນ້ຳມັນກໍຈະໄຫຼມານີ້ໄດ໋ ນ້ຳປ່າໄຫຼຫຼາກ. ອັນນີ້ເຂົາເອີ້ນວ່າຫ້ວຍສະປອງ ມີຕົ້ນກຳເນີດໄຫຼມາແຕ່ປູ້ເຂດບ້ານລະວິງລະເວີນພຸ້ນແຫຼະທຸກຄົນເອີຍ ໄຫຼມາແຕ່ພຸ້ນ ຜ່ານບ້ານສະປອງ. ສະນັ້ນບ້ານສະປອງກໍຈະເຊີຊື່ຫ້ວຍນີ້ເລີຍ ບ້ານສະປອງ. ແມ່ນ້ຳສະປອງນີ້ກໍໄຫຼມານີ້ ເປັນບ່ອນທຳມາຫາກິນຂອງຊາວບ້ານບ້ານກະດໍ ບ້ານສະປອງ ສອງໝູ່ບ້ານນີ້ ຊ້ອນປູຊ້ອນປານີ້ພໍໄດ້ກິນ. ຜູ້ເລີມັກມານອນຊົມວິວກໍກາງເຕັນນອນຢູ່ຕາມນີ້ແຫຼະ ຊົມວິວຄັກໄດ໋. ນີ້ກາງເຕັນນອນຢູ່ພູນີ້ກໍໄດ້ ຕາມແຄມນ້ຳ. ຍາມໜ້າຝົນນີ້ໄດ້ຫາມໄດ້ລົດ ມື້ເລີນ້ຳປ່າໄຫຼຫຼາກ ນ້ຳມາແຫ້ງໆ ນ້ຳຈະແດງນະ. ປີກ່ອນໆ ພວກເຮົາກໍໄດ້ຫາມເລີຍໆ ຫາມນີ້ແຫຼະ. ຈຸດນີ້ຈຸດນ້ຳທີ່ໄຫຼແຫ້ງ ໄຫຼໂຄ້ງກ້ຽວໄປນີ້ ແລ້ວມັນຈະໄປໄຫຼຕົກເຊີແມ່ນ້ຳເຊບັງເຫງຢູ່ປູ້ພຸ້ນໃດ໋ ແມ່ນ້ຳເຊບັງເຫງທາງຫຼັງພູໜ່ວຍນີ້ ພຸ້ນເດີ ເຊບັງເຫງເດີ ລ່ອງຕາມພູລະ ໄຫຼມາແຕ່ຫວ່າງຫີນນີ້ລະ ພູໂຕນີ້ບັງ. ອັນນີ້ແຫຼະເຂົາເອີ້ນວ່າພູຜາບັງ ແມ່ນໜ່ວຍນີ້ ໜ່ວຍນີ້ແຫຼະ ພູຜາບັງ. ບ້ານກະດໍ ຢ່າຫຼຽວໄປເຊີບ້ານນານີ້ ຢ່າຊອກໄປເບິ່ງບ້ານນານີ້ ກໍພູໜ່ວຍນີ້ບັງໄດ໋. ແລ້ວບ້ານນາຢ່າຊອກມາທາງນີ້ກໍພູໜ່ວຍນີ້ບັງ ເຂົາກໍເລີຍເອີ້ນວ່າຜາບັງ. ນີ້ ທີ່ມາຂອງພູຜາບັງ. ຜາບັງນີ້ເປັນເຂດທີ່ ພື້ນທີ່ທີ່ວ່າໃນແຕ່ກີ້ນີ້ສົງຄາມໄດ໋ ເປັນເຂດຕົວເມືອງໃນແຕ່ກີ້ແຫຼະ ອານາຈັກ ໜ້າຈະເປັນເຜົ່າຜູ້ໄທເຂົາເຈົ້າກໍມາຢູ່ແລ້ວ ໃນສະໄໝຂອມພຸ້ນລະ ບໍ່ຮູ້ວ່າຈັກປີແຫຼະ ກໍເລີຍເຊີຊື່ວ່າຜາບັງມາຕະຫຼອດເລີຍ ເອີ້ນກັນຜາບັງ ຜາບັງ. ແລະບ້ານສະປອງເຮົາຊິໄປນະຢູ່ນີ້ ຢູ່ຄະເຄືພູໜ່ວຍນີ້ໄດ໋ ເຮົາຈະໄປຕາມລ່ອງຫັ້ນແຫຼະ ເສັ້ນທາງກໍກ້ຽວໄປຕາມພູ. ຖ້າວ່າເຮົາໄຕ່ສັນພູໂຕນັ້ນໄປ ກໍຈະໄປ ເຮົາໄປບ້ານລະວິງລະເວີນໄດ໋. ຖ້າວ່າລ້ຽວຂວາກໍໄປພຸ້ນລະ ເຮົາບ້ານນາ ບ້ານສົບລູ. ໃນການເດີນທາງເຮົາກໍເອົາທຳມະຊາດທີ່ງົດງາມມາຝາກພໍ່ແມ່ພີ່ນ້ອງຕາມເຄີຍ. ດຽວເຮົາຊິໄປນີ້ແຫຼະບາດນີ້ ປະ ເຮົາຊິຂັບລົດເດີນທາງໄປພຸ້ນລະ ກິນລົມຊົມວິວໄປນຳກັນ. ໂອ້ ສະອອນທຳມະຊາດແຖວນີ້ພີ່ນ້ອງເອີຍ ພູຜາງາມເຫຼືອເກີນແຖວນີ້ ເໜືອຈາກຄຳບັນຍາຍເລີຍ. ຊາວບ້ານກໍມາຫາຊ້ອນປາແຖວນີ້ແຫຼະ. ແມ່ນ້ຳໂຕນີ້ຈະໄຫຼຕະຫຼອດແລ້ງຕະຫຼອດຝົນເລີຍ. ພູນີ້ກໍຈະຍາວຢຽດໄປຈົນຮອດພຸ້ນນະ. ຮອດຈຽງຕູມ ຮອດຫວຽດນາມເລີຍ. ຕາຂານີ້ໄປມີແຕ່ພູຜາປ່າດົງທັງນັ້ນເລີຍ. ວິວທຳມະຊາດງາມໆ ພີ່ນ້ອງ. ເສັ້ນທາງກໍເລີ່ມດີຂຶ້ນໄປເທື່ອລະກ້າວລະ. ໂອ້ ບາງຄົນກໍໄປລ້ຽງງົວລ້ຽງຄວາຍ. ເອົາວິວສອງຂ້າງທາງມາຝາກພີ່ນ້ອງ. ພຸ້ນແຫຼະ ບ້ານຕາພິງ ຢູ່ຫ້ອມພູນີ້ແຫຼະ ເຂົາເອີ້ນບ້ານຕາພິງ. ດິນແດນແຫ່ງຄູດເຂົາ ທຳມະຊາດງາມແທ້. ໃນເມື່ອກ່ອນຈະເຕັມໄປດ້ວຍໄຮ່ຊາວບ້ານໃນແຖວນີ້ນະ. ຕົກມາໄລຍະໜຶ່ງ ເຂົາເຈົ້າກໍຈົ່ງເນື້ອທີ່ດິນໄວ້ເປົ່າວ່າງ ເພື່ອຕົ້ນໄມ້ມັນໃຫຍ່ ແລ້ວເຂົາເຈົ້າຈຶ່ງກັບມາຖາງອີກລອບໃໝ່ນະ. ອັນນີ້ຄືການເຮັດໄຮ່ແບບຄົງທີ່ທຸກຄົນ. ຖາງປີນີ້ ປີໜ້າກັບມາຖາງອີກ ແບບນີ້ໄດ໋. ປີນີ້ຜູ້ຖາງຢູ່ຕີນພູພຸ້ນກໍມີ. ທຳມະຊາດແຫ່ງຄູດເຂົາ. ແຖວນີ້ສ່ວນຫຼາຍເປັນພູຜາຫີນ. ຫີນອັນນີ້ຄ້າຍໆກັບຢູ່ແຂວງຄຳມ່ວນເລີຍ. ເຮົາວ່າຍາມໜ້າແລ້ງນີ້ແຫຼະ ຕົ້ນໄມ້ມັນຈະແດງໆນະ ເພາະວ່າລະດູນັ້ນເຂົາເອີ້ນວ່າລະດູໃບໄມ້ຫຼົ່ນ. ທຳມະຊາດກໍມີງາມໄປເລີຍ. ແຕ່ມາຊ່ວງໜ້າຝົນນີ້ ເລີ່ມຈາກເດືອນນີ້ໄປ ເດືອນກໍລະກົດນີ້ ເດືອນມິຖຸນາ ເດືອນກໍລະກົດນີ້ ໂອເຄເລີຍ ທຳມະຊາດງາມ. ໂອ້ ໂອ້ ຫຼາຍຄົນເນາະ. ຊື້ຂະໜົມເດີລູກເດີ. ຮະ? ເຮົາມັນຖ່າຍໂຕມັນຊື້ຂະໜົມ. ຊື້ຂະໜົມບໍ່? ເອີ. ອໍ ໂອ້ ເຮັດແນວໃດຈຶ່ງໄດ້ຂະໜົມເນາະບາດນີ້? ເອີ ໃຫ້ຈະກິນຂະໜົມ. ເອີ ເລີ ຕາຍແລ້ວ. ເອີ ບໍ່ຕາຍ ບໍ່ຕາຍ. ຖ່າຍໂຕໄດ້ລະ ເວົ້າໄດ້. ເອີ ເຮົາຖ່າຍໂຕກິນຂະໜົມແມ່ນນະ. ອໍ ສີດຫຍ້າເນາະ ເອົາໂຕນີ້. ໂອ້ ສີດແຕ່ດົນແລ້ວຕິນີ້. ໂຕ ຈັກຄົນເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 12 13 14 15 16 ຄົນເນາະ. ເອີ 16 ຄົນ ມາຈິດຕະປອດນະ. ເອີ ຕາຍແລ້ວເນາະ. ສະໄລເລີຍນີ້ເນາະ. ນີ້ ສັກເຂົ້ານາເນາະ ເຊີນີ້ເນາະ. ໂອ້ ເພາະວ່າເຮົາຕ້ອງໄດ້ພົ່ນຫຍ້າ ພົ່ນຢາ ສີດຫຍ້ານີ້ປະມານອາທິດໜຶ່ງ ຈຶ່ງໄດ້ມາສັກເຊີໄດ້ ເພາະວ່າມັນເປັນເຄມີ. ເອົາແຫ້ງກັນບໍ່ນີ້ນະ ອິດກ້ອງບໍ່? ເອົາແຫ້ງ ເອົາແຫ້ງ. ເອີ ອໍ ເອົາແຫ້ງຂໍກ້າ ກະຍັງເພີກະຍັງມັນເນາະ. ຄັກແລ້ວລະ ເວົ້າຖືກບໍ່ຖືກກໍຢ່າ ມັນເວົ້າຮຳໄປເລີຍແຫຼະ. ຖ່າຍກະໂຕເຮົາໃຫ້ຂະໜົມນຳ. ຖ່າຍກະໂຕ ເຮົາຖ່າຍໂຕໃຫ້ຂະໜົມໄດ້ບໍ່? ເອີ ຄັກນະ. ເອົາ ອັນນີ້ຄືການເອົາແຫ້ງກັນພີ່ນ້ອງ ຊີ້ແຫຼະ ເຮັດໄປເລີຍກໍຕາມ ເຮັດໄຮ່ເຮັດນາກໍຕ້ອງໄດ້ເອົາແຫ້ງກັນ ເພື່ອໃຫ້ມັນສະດວກສະບາຍ ໃຫ້ມັນແລ້ວໄວ ທັນກັບເວລາໄດ໋. ແຫ້ງກັນ ເອົາເຂົ້າເອົານ້ຳມາກິນຢູ່ພີ້ເລີຍ ທ່າມກາງທຳມະຊາດ. ຄັນວ່າເຮົາຊິເຮັດນານຳນີ້ເປັນໄປບໍ່ໄດ້ນີ້ ມັນນີ້ມີນ້ຳຫຼໍ່ລ້ຽງນະ. ປູ້ນ ແຕ່ລະຕາ ແຕ່ລະຕາມານີ້ ເຂົາເຈົ້າຈຳເປັນຕ້ອງໄດ້ສັກເອົາ. ຖ້າເປັນໄປໄດ້ເຮົາຊິໄຖກ່ອນກໍດີຄືກັນນະ ໄຖເພື່ອໃຫ້ຫຍ້າມັນຕາຍ ແລ້ວຈັ່ງຄາດ ຄາດແຮງນີ້ລະ ຄາດຜົງ ແລ້ວກໍຈັ່ງສັກນີ້ ໂອເຄໄດ໋. ຄ້າຍໆຄືກັນກັບເຂົາເຮັດໄຮ່. ບໍ່ໄດ້ໄຖເລີຍ ສັກແບບນີ້ເລີຍເນາະ ຕະເບີດໄກ່ໜຶ່ງ. ເອົາ ເວລາຕອນນີ້ກໍພໍດີ 9 ໂມງ 9 ໂມງ 10 ໂມງກໍໄດ້ ພໍດີແລ້ວ. ສະນັ້ນເພິ່ນກໍພັກທ່ຽງແລ້ວນີ້. ອັນນີ້ເພິ່ນມາແຕ່ບ້ານນີ້ບໍ່? ສະປອງນີ້ບໍ່? ບ້ານກະດໍເນາະ ບ້ານກະດໍ ມາແຕ່ບ້ານກະດໍ ເຊົ້າ ໄປຊິແລ້ວແລ້ວ. ຢູ່ລຸ່ມພຸ້ນກໍແມ່ນບໍ່? ແລ້ວແລ້ວບໍ່ຢູ່ລຸ່ມ? ຍັງ ຍັງ. ໂອ້ ມື້ແລງລະຕໍ່ນັ້ນ ເຮັດຕົວນັ້ນຕໍ່ອີກ. ສັກມາແຕ່ພຸ້ນເລີຍເນາະ ແຕ່ປືນນີ້ເນາະ ເລາະມານີ້ ສັບໜ້າທົ່ງໜຶ່ງເລີຍ. ສ່ວນໜຶ່ງກໍແລ້ວແລ້ວບັດນີ້ ພັກຜ່ອນແລ້ວບັດນີ້ ກິນເຂົ້າພີ່ນ້ອງ ໄປຕັ້ງໃໝ່ອີກ. ບໍ່ໄດ້ ຈັກໂມງແລ້ວ? ໄດ້ລະ 10 ໂມງບໍ່? ຕອນນີ້ 10 ໂມງ. ຜູ້ໃດ ປະມານ 11 ໂມງເນາະ. ອໍ 11 ໂມງເພິ່ນພັກ. ຕອນນີ້ 10 ໂມງຕົງພໍດີເປະໆ. ໂອ້ ຖຽງນາ ຖຽງໄຮ່ ຖຽງນາ. ຈຸແມ່ເຖົ້າຈຸ ເຫຼືອຂະໜົມຂະໜົມ. ເອົາ ມາເບິ່ງເນື້ອໄຮ່ເນື້ອນາຂອງເຂົາເຈົ້າ ເນື້ອທີ່ທຳການຜະລິດ. ຖ້າວ່າມີນ້ຳນີ້ ມີຊົນລະປະທານປ່ອຍເຂົ້າມານີ້ ເຂົາເຈົ້າຈະໄດ້ນ້ຳ ໄດ້ໄຖນາຈົບດີ ຄ້າຍໆຄືກັນກັບເຮົາເຮັດນາຢູ່ບ້ານເຮົາແຫຼະ. ແຕ່ວ່າເນື່ອງຈາກວ່າຢູ່ຂົງເຂດນີ້ມັນເປັນຂົງເຂດພູດອຍ ສະນັ້ນໃນການເອົານ້ຳເຂົ້ານາຈະເປັນໄປໄດ້ຍາກທຸກຄົນ. ອາໄສນ້ຳຟ້ານ້ຳຝົນນີ້ ນ້ຳນີ້ຄ້າງແຖວນີ້ ຝົນຕົກເຊົ້າມັນກໍຄືນ້ຳກໍແຫ້ງໄປເລີຍ. ສະນັ້ນເຂົາເຈົ້າກໍເລີຍຈຳເປັນເຮັດນາແຫ້ງເອົາ ສັກເອົານະ. ມັນຂີ້ຫີນຫຼາຍເດ້ທຸກຄົນ ໄຖດຳຍະນີ້ ຂີ້ຫີນເຕັມເລີຍ ມີແຕ່ຫີນທັງນັ້ນເລີຍ. ຈະໂດຍແລ້ວເນາະ ມີຄູ່ກັນຊ້ຳມີຈັກ ຄູ່ກັນຢູ່ແລ້ວເນາະ ຄູ່ກັນ ຄູ່ກັນ ຂະໜົມນ້ອຍເດ້. ອໍ ຈະໂດຍ ຈະໂດຍ ພັກກິນເຂົ້າເລີຍບໍ່? ຍັງຕິ ຍັງເນາະ. ໂຍ ຈະໂດຍເປັນ ພັກເບຣກກ່ອນ ເຊົາເມື່ອຍມີແຮງລົງອີກ. ນ້ຳສ້າງ ໂອ້ ເປັນນ້ຳສ້າງ ໂອ້ຍ ຕົ້ມເນາະ ກິນເລີຍ ຕົ້ມກິນໂລດ. ຄັກເນາະ ອາຫານກິນເນາະ ໜໍ່ໄມ້ ອາບັງ ນີ້ ທັງອາບັງທັງຫອຍ. ເຮັດ ເອົາຜູ້ລະກ້ອນລະຄອຍ ຜູ້ລະສອງກ້ອນລະຄູ່ກັນ ແກ່ຜູ້ສາມຜູ້ສີ່ເລີຍມີຄູ່ດຽວ. ເອົາ ເກມເອົາຖ້ວຍເອົາໂບກມາກິນເຂົ້າຢູ່ພີ້ຕອນແລງໆ ແລ້ວກະເອົາມື ໃຄແດ່ສະດວກສະບາຍ ແລ້ວມີລົດໄຖແລ້ວ ໄປມາສະດວກສະບາຍຂຶ້ນ. ແມ່ເຖົ້ານີ້ທຸກລູກເອີຍ. ໃຜກໍທຸກຄືກັນຫັ້ນແຫຼະແມ່ເອີຍ. ມາລວນໜານັ້ນ. ເອົາ ດຽວຜູ້ຊາຍນີ້ຈະໄປສັກກ່ອນ ຜູ້ຊາຍສາມຄົນ ເປັນຜູ້ສັກ ເປັນຜູ້ເຮັດຂຸມໄວ້. ດຽວຜູ້ຍິງນີ້ກໍຈະໄປປ້ອນເຂົ້າລົງ. ຜູ້ຍິງກໍສັກນຳກັນເນາະ. ອັນນີ້ແຕ່ເປັນແນວພັນເຂົ້ານານີ້ ນີ້ແມ່ນແນວພັນເຂົ້າໄຮ່ໃດ໋. ພັນເຂົ້ານາ. ເພິ່ນເຮັດນາ. ເບິ່ງເອົາແມ່ເຖົ້າ ເຖົ້າບັດເຮີໜ່ວຍໜຶ່ງ. ຮະ ລູກຫຼານເອົາຫຼາຍກ່ອນໂພດເນາະ. ເອົາ ເຮັດໄປຕາມໜ້າທີ່. ອັນນີ້ອາຫານເອົາມາເຮັດສູ່ກັນກິນນີ້. ແມ່ນຫຍັງນີ້ ໄກ່ບໍ່? ກະດູກງູ. ອໍ ນີ້ໄດ໋ ແຕ່ງຢູ່ຄົວກິນສູ່ກັນກິນ ມາຕອນທ່ຽງໆ. ເອົາ ເພິ່ນກຳລັງພັກຜ່ອນ ພາກັນນັ່ງແອນລົມດຽວພີ່ນ້ອງ. ນີ້ ຟັງເພງພ້ອມເນາະ. ມີສັນຍານເດ້. ອໍ ເອົາ ພັກຜ່ອນໄປຕາມຖຽງໄຮ່ຖຽງນານີ້ແຫຼະທຸກຄົນ. ອັນນີ້ນີ້ເກີດເອງຕາມທຳມະຊາດນີ້ ໝາກແຂ້ງໝາກເຂືອບໍ່ໄດ້ກິນ. ໄປພຸ້ນ ທີມງານໜຶ່ງລົງກ່ອນແລ້ວ. ທີມງານນີ້ລະຄືເຮັດຂຸມໄວ້. ຈັ່ງໃດກໍມີຜູ້ມາສັກມາປ້ອນເດ້ ໜຶ່ງ ສອງ ສາມ ສີ່ ຫ້າຄົນໄດ້ສັກຂຸມລົງ ເລາະລົງໄປເລີຍ. ມື້ນີ້ໜ້າຈະແລ້ວ ມື້ນີ້ ລຽບຮ້ອຍໄດ໋ມື້ນີ້ນະ. ອໍ ນະລະມອມເອີຍ ເບິ່ງໜ່ອຍເນາະ. ອໍ ມື້ດຽວເລີຍແມ່ນບໍ່? ມື້ດຽວແລ້ວ ມື້ດຽວຮຽບຮ້ອຍ. ຈັກມື້ແລ້ວສີດຫຍ້ານີ້? ຫຼາຍມື້ໄດ້ແລ້ວ 10 ປາຍ. ອໍ 10 ປາຍມື້ຈຶ່ງມາສັກເນາະ ຈຶ່ງມາເຮັດກັບມັນ. ເຂົາປັກຫຼັກຫຍັງ? ຫຼັກສີດຫັ້ນແຫຼະ. ໂອ້ ໝາຍໄວ້ເນາະ ຢ່າຫຼົງ. ສີດແຕ່ລະເທື່ອມັນຈະໄປຕາມຫັ້ນແຫຼະ ມັນມີເຂດແດນ. ຄັນເຮົາບໍ່ເຮັດນີ້ໄວ້ກໍບໍ່ຈື່ວ່າພົ່ນຢາຮອດເຂດເລີແລ້ວ. ໂທ້ ເອົາ ມື້ນີ້ຍັງອີກເບິ່ງເດີ ໜຶ່ງ ສອງ ສາມ ຍັງອີກສາມຕານະ. ເຮົາໄປຕິດຕາມເບິ່ງນຳກັນ ຫຼັງຈາກເພິ່ນສັກເຂົ້າເສີແລ້ວນີ້ ເບິ່ງຜົນເກັບຜົນເຂົ້າຂອງເຂົາ ມັນຊິໄດ້ຫຼາຍສ່ຳເລີນະ. ແຜນການເພິ່ນກໍຈະເຮັດນານຳແບບບ້ານເຮົາແຫຼະ ແຕ່ມັນເປັນໄປບໍ່ໄດ້. ໜຶ່ງມາຂີ້ຫີນຫຼາຍ ສອງມາມີນ້ຳເຮົາມາຫຼໍ່ລ້ຽງຕົ້ນເຂົ້າ ກໍເລີຍໄດ້ເຮັດແບບດຽວກັບເຮັດໄຮ່ເລີຍ. ອັນນີ້ລະຄືການເຮັດໄຮ່ເຮັດນາຢູ່ແຖວນີ້ ຄືທຸກຄົນໄດ້ເຫັນນີ້ນະ. ຄັນວ່າເຮັດໄຮ່ນີ້ກະໄດ້ແຖວນີ້ລະ ແຖວທົ່ງເພັງນີ້ແຫຼະນີ້ ມັນເພັງໆ ເມື່ອກ່ອນລະເປັນໄຮ່ໝົດແລ້ວ ແຕ່ຕອນນີ້ເຂົາເຈົ້າກະໄປຖາງຢູ່ບ່ອນໃໝ່ກ່ອນ 2-3 ປີມາຖາງເທື່ອໜຶ່ງ. ນີ້ເບິ່ງກ່ອນທຸກຄົນນີ້ ຫຼັງຈາກສັກເຂົ້າໄຮ່ເສີແລ້ວນີ້ ມັນປົ່ງແດ່ ມີປົ່ງແດ່ນີ້ ຖືວ່າປີນີ້ເສຍຫາຍຫຼາຍເຕີບນີ້ ເນື່ອງຈາກວ່າຝົນຟ້າມັນຕົກ ມັນມີຕົກ ເຫັນບໍ່ ສັກຜູ້ໃດຫຼາຍເດ້ນີ້ ເປັນເນື້ອທີ່ນີ້ຂອບເຂດບໍລິເວນກວ້າງຂວາງເລີຍ. ອັນນີ້ຈະເປັນໄຮ່ຂອງພີ່ນ້ອງຊາວບ້ານກະດໍ ຫຼື ຊາວບ້ານສະປອງ ປະມານນີ້ທຸກຄົນ. ຜູ້ໃດ ເຂົາຖາງເສີຫຼາຍຟ້າຫຼາຍປີແລ້ວນີ້ ເຮັດໄຮ່ຄົງທີ່ທຸກຄົນນີ້ 2-3 ປີກັບມາຖາງບ່ອນເກົ່າ ມາເຮັດບ່ອນເກົ່ານີ້. ອັນນີ້ຈະເປັນໄຮ່ລົກປີກາຍນີ້ເດີ ນີ້ເດີ. ປີກາຍນີ້ເຂົາເຈົ້າ ຫຼັງຈາກເຂົາຮູດເຂົ້າໄຮ່ແລ້ວ ແລ້ວມັນ ຕົ້ນໄມ້ນີ້ມັນຊິປົ່ງຂຶ້ນມາ ຫຍ້າມັນຊິປົ່ງຂຶ້ນມາ. ແລ້ວເຂົາ ປີນີ້ເດ້ ປີນີ້ເຂົາເຈົ້າກໍສັກເສີບ່ອນເກົ່າແຫຼະ ໂດຍລົກຫຍ້າຄືເກົ່າ ລົກຫຍ້າຂ້າຮຸນທຸກຄົນ. ເຂົ້ານີ້ຫາກະປົ່ງນ້ອຍໆ ນ້ອຍໆ ນ້ອຍໆ ນີ້ໄດ໋. ເອົາ ພຸ້ນ ຈົນຮອດຂອບເຂດຕົ້ນໄມ້ວິກສອງສາມຕົ້ນພຸ້ນແຫຼະ ຮອດຫຼັກໂຮພຸ້ນແຫຼະ ຊິເປັນເຈົ້າໜຶ່ງ. ເອົາເຄື່ອງເອົາຂອງມາພີ້ເບິດ ມາຢູ່ແຕ່ໄຮ່ພີ້ແຫຼະ ກົ້ມໆເງີຍໆ ຫຼັງສູ່ຟ້າໜ້າສູ່ດິນ. ເສທັງນີ້ທັງນັ້ນ ປົ່ງໃໝ່ ມີເວລາໄດ້ພັກຜ່ອນ ໄດ້ມີມື້ເລີກພັກຜ່ອນກະພໍພຽງແຕ່ເຮັດວຽກມາໄດ້ຫຼາຍມື້ແລ້ວກະ ມື້ນີ້ພັກຜ່ອນຈັກສອງມື້ແລ້ວຈະໄປເຮັດຕໍ່ ປະມານນີ້. ເຂົາຈະກຳນົດເວລາເຮົາເອງແນວນັ້ນໄດ໋. ຖືມາຕິບເຂົ້າຕິບນ້ຳ ຖຽງໄຮ່ກໍບໍ່ທັນເຮັດດຽວນີ້. ເວລາຝົນຟ້າລົມຝົນຕົກມາກະຊົນໄປຕາມນີ້ກ່ອນ. ນີ້ເອົາເຂົ້າມາກິນຕິບບັກເຍີດີໄດ໋ ອັນເດ ເສຍຫຍ້າໄຮ່ນີ້. ໂອ້ ກວ້າງຂວາງຈັບດີໄຮ່ເຂົາເຈົ້າໄດ໋. ຕີນພູພຸ້ນກໍມີ. ເບື້ອງນັ້ນຈະເປັນໂຊນມັນຕົ້ນ ເບິ່ງ ອໍ ສອງແມ່ລູກ ນີ້ ກົ້ມໆເງີຍໆຢູ່ກັບໄຮ່ແຫຼະ. ລູກຜູ້ຊາຍສ່ວນຫຼາຍກະຜູ້ໜຸ່ມນ້ອຍແຫຼະ ກະໄປລ້ຽງງົວລ້ຽງຄວາຍນະ. ຜູ້ເລີມີເອົາລູກກະ ຜົວກັບເມຍນີ້ຕ້ອງໄດ້ແບ່ງກັນ ປັນກັນໄປເອົາລູກໄດ໋ ຜູ້ໜຶ່ງໄປເຮັດ ຜູ້ໜຶ່ງຢູ່ເຮືອນ. ເອົາຫຍັງ ເອົາຫຍັງແລ້ວເນາະ. ໂອ້ ຕະເຕິງຄາຍເຕ້ຍແນ່ ແມ່ນບໍ່? ຕະເຕິງຄາຍເຕ້ຍ. ປີແລ້ວນີ້ກໍເຮັດຢູ່ນີ້ບໍ່? ອໍ ປີນີ້ກໍເຮັດບ່ອນເກົ່າ ເສຍຫຍ້າເອົາ. ທອດສອງຄົນນີ້ເຮັດ ບາລະນີ້. ພໍແຫ້ງເນາະ. ແມ່ນໝົດບໍ່ອັນນີ້? ຂອງອີ່ແມ່ໝົດບໍ່ນີ້? ໄຮ່ຂ້ອຍໝົດອັນນີ້. ນີ້ໄຮ່ຜູ້ອື່ນອັນນີ້. ຕົວນັ້ນໄຮ່ຜູ້ອື່ນ. ນີ້ໄຮ່. ໂອ້ ກວ້າງເນາະ. ສອງຄົນເຮັດ ບາລະຕະ ເທົ່າສອງຄົນນີ້ເຮັດນະ ຜູ້ອື່ນປະລະແຍະ ກວຍ ບາລະດັບຕາ. ບໍ່ໄດ້ຍິນ. ໂອ້ ບໍ່ໄດ້ຍິນ ຂ້ອຍຫູໜວກ. ອໍ ນ້ຳສ້າງເລິກ. ຕ້ອງເວົ້າດັງໆເນາະ. ເວົ້າດັງໆ ຈະໄດ້ຍິນເນາະ. ອີ່ແມ່ນລະ ເວົ້າດັງໆນະ ຈະໄດ້ຍິນນະ. ອໍ ແມ່ນ ກ່ອນກະມາອຸນ ກ່ອນກະມາອຸນ. ກ່ອນໄອ້ຢາກນັ້ນນະ. ອໍ ເອົາຜົວແລ້ວແຕ່ມາຊ່ອຍເຈົ້າ. ມາເສຍຫຍ້າໃຫ້. ອໍ ເອົາຜົວຢູ່ບ້ານເລີຍອີ່ລະ. ບ້ານສະແກງ. ບ້ານສະແກງ. ໂອ້ ອັນນີ້ມາເສຍຫຍ້າໃຫ້ຊ່ອຍແມ່. ອໍ ບໍ່ໄດ້ຊວນຜົວມາເສຍຫຍ້າຊ່ອຍບໍ່? ບໍ່. ອໍ ລາວກໍເຮັດວຽກເນາະ. ມາເຮັດວຽກຊ່ອຍແມ່. ອັນນີ້ໄດ໋ ເມືອເຮືອນຜົວແລ້ວ ຫຼັງຈາກແມ່ນີ້ມີຜູ້ຊ່ອຍ ກໍຕ້ອງໄດ້ກັບມາເຮັດວຽກຊ່ອຍຈັ່ງຊີ້ແຫຼະ. ຢູ່ບ້ານຜົວເຈົ້າແລ້ວ ແລ້ວເຮັດອັນນີ້ເນາະ? ແລ້ວ ແລ້ວ. ອໍ ບ້ານສະແກງໄປທາງໃດວະ? ປ້ອນັ້ນແຫຼະ ປ້ອນັ້ນກີ້ ເຢິງບໍ່? ມາວັງຄູນ. ເອົາໄປທາງວັງຄູນເນາະ. ໂອ້ ເຈົ້າກໍເອົາຜົວໄກໜ້ອຍລະເນາະ ເຢິງເນາະ. ຜູ້ບ່າວໄປຫຼິ້ນໄກ. ແມ່ນີ້ຢູ່ບ້ານໃດແມ່ເຈົ້າ? ບ້ານສະປອງ? ບ້ານກະດໍ. ອໍ ບ້ານກະດໍ. ອໍ ຍັງເປັນຂອບເຂດບ້ານກະດໍຢູ່ນີ້ເນາະ. ນ້ອງສາວເຮົາໄປເອົາຜົວຢູ່ບ້ານສະແກງພຸ້ນແຫຼະ ໄປທາງບ້ານວັງຄູນ ເປັນເຂດຕາແສງຊຽງຮົມເດ້ເນາະ ແຖວນັ້ນເນາະ. ເຂດຊຽງຮົມລະ. ແມ່ເພິ່ນມີຜູ້ຊ່ອຍກໍເລີຍມາເສຍຫຍ້າໄຮ່ຊ່ອຍແມ່ຄືເກົ່າ. ໂອ້ ລາວເກົ່າຄືນມາ ມາກໍຢູ່ມີເຫິງເນາະ ເສຍຫຍ້າໄຮ່ແລ້ວ ລາວກໍເມືອ. ຊິເບືອນ້ຳຈູປານໃດ? ແລະ ຕັ້ງແຕ່ເຮັດໄຮ່ເລີຍ. ມາລະແຍະນະ. ອໍ ແລ້ວນີ້ລະເມືອ ມາລະແຍະນັ້ນລະ ແລ້ວນີ້ຈັ່ງເມືອ. ເວົ້າດັງໆເດີ ເພິ່ນບໍ່ໄດ້ຍິນນະເຮີ້ຍ. ນ້ຳສ້າງ ນ້ຳສ້າງເພິ່ນເລິກ. ອັນນີ້ຄືເຂົາເອີ້ນວ່າຄືສະເວດ ແຖວນີ້ຫຼາຍນະຄື. ອັນນີ້ຈະເປັນໄຮ່ເຈົ້າໜຶ່ງທຸກຄົນ. ໂຕ ເອົາ ເນື້ອທີ່ເຮັດໄຮ່ ໃນເມື່ອກ່ອນເຂົາກໍເຮັດເປັນຄັນຄູໄວ້ແຫຼະ ເປັນຄັນແທ້ແຫຼະ. ເປົ້າໝາຍກໍຊິເຮັດນາທຸກຄົນ ແຕ່ມັນກໍເປັນໄປບໍ່ໄດ້ ມັນບໍ່ມີນ້ຳ ກໍເລີຍໄດ້ເຮັດນາ ໄດ້ສັກເຂົ້າເຊີ. ຂອບເຂດບໍລິເວນແຖວນີ້ເຕັມໄປດ້ວຍຜືນໄຮ່ຊາວບ້ານ ລະຮອດຍາມເດືອນ 10 ເດືອນ 11 ມັນກໍເຕັມໄປດ້ວຍປ່າເຂົ້າຂອງເຂົາແຫຼະນະ. ເຮົາມາຍາມນີ້ເຂົ້າມີທັນລະເຍີໄປເລີຍເດ້. ຄວາມງາມກໍຊິປະມານນີ້ທຸກຄົນ. ສ່ວນໜຶ່ງກໍເຮັດສວນມັນຕົ້ນ ພຸ້ນລະຕີນຜາພຸ້ນ ໄຮ່ຜືນໜຶ່ງອີກພຸ້ນ. ໂອ້ ບໍລິເວນຂອບເຂດແຖວນີ້ ສະອອນທຳມະຊາດແບບດຽວກັບເຮົາຢູ່ໃນເດີ່ນບານໂລກເລີຍນະ ສະໜາມກິລາບານໂລກເລີຍ ຢູ່ໃນອຸໂມງເລີຍນີ້ ພິລຶກ ແບບດຽວກັບໜອງສາ ອ້ອມໄປເລີຍ ມີແຕ່ພູທັງນັ້ນເລີຍ. ມີຮູທາງເມືອນະ ຖ້າເຮົາມາຢືນແບບນີ້ ນີ້ ມຸມ 360 ອົງສາ ເຕັມໄປດ້ວຍພູຜາ. ອັນນີ້ແຫຼະເລື່ອງລາວໃນການເດີນທາງມື້ນີ້ ກະເຮົາມາໄດ້ເຫັນຊາວບ້ານນີ້ກຳລັງປັກດຳ ກຳລັງເຮັດອັນສັກໄຮ່ຢູ່ ສັກໄຮ່ສັກເຂົ້າ ຜູ້ຄົນກໍສັກເຂົ້ານາ ອີກກຸ່ມໜຶ່ງກໍສັກເຂົ້າໄຮ່ທຸກຄົນ. ກົ້ມໆເງີຍໆຢູ່ນີ້ແຫຼະ ຫຼັງສູ່ຟ້າໜ້າສູ່ດິນ ຄັນມີເຮັດກໍມີໄດ້ກິນທຸກຄົນນະ. ຈະແຕກຕ່າງກັບອາຊີບກຳມະກອນນະ ຖ້າວ່າກຳມະກອນກໍຈະເຮັດແບກຫາມສາມລໍ້ຢູ່ຕາມໂຮງຈັກໂຮງງານນະ ຜູ້ເປັນພະນັກງານກໍຢູ່ຕາມຫ້ອງລາວຫ້ອງການທຸກຄົນເລີຍ. ອັນນີ້ກໍທຸກໆອາຊີບກໍລ້ວນແລ້ວແຕ່ເພື່ອປາກເພື່ອທ້ອງຄືເກົ່າຫັ້ນນະ. ຢູ່ໄປແບບນີ້ ເຮັດໄຮ່ໄປແບບນີ້ ມັນກໍມີຄວາມສຸກອີກແບບໜຶ່ງ ເພາະວ່າເຮົາໄດ້ໃຊ້ຊີວິດຕິດກັບທຳມະຊາດນະ ໄດ້ອອກກຳລັງກາຍ ໄດ້ອອກແຮງງານ ໄດ້ຕາກແດດ ໄດ້ຕາກລົມ. ຖ້າວ່າເຮົາເຮັດວຽກຢູ່ຫ້ອງແອ ມັນກໍເມື່ອຍໄດ໋ ມີແຕ່ຖືກແສງແດດນະ ເຮົາມີແຕ່ເມື່ອຍ ມີແຕ່ອອກກຳລັງກາຍ. ສະນັ້ນຄົນໃນເມືອງນີ້ກໍຈະໄດ້ແລ່ນນະ ມານີ້ມີຕ້ອງໄດ້ແລ່ນ ມານີ້ອອກກຳລັງກາຍໄປໃນໂຕ ໃນແຕ່ລະມື້ ຍ່າງຂຶ້ນພູໄປຫາຢູ່ຫາກິນ ຫາໜໍ່ໄມ້ ຫາໄປເລີຍ ຫານົກຫາໜູ ຫາເສືອກະລັບໜູ ກໍຕ້ອງໄດ້ຍ່າງຂຶ້ນພູແຖວນີ້. ທຳເລແຖວນີ້ ໂອ້ໂຫ ບອກເລີຍວ່າສຸດຍອດທຸກຄົນເອີຍ ເໝາະສຳລັບການມາທ່ອງທ່ຽວ ມາຜ່ອນຄາຍເພິ່ນເລີຍ. ເມື່ອຍເຮັດວຽກ ເມື່ອຍຢູ່ໃນເມືອງ ເມື່ອຍຟັງສຽງລົດ ແລ້ວກະຂີ່ລົດຈັກມາທ່ຽວໄດ້ທຸກຄົນເອີຍນະ. ພວກເຮົານີ້ກະໄປເລື້ອຍໆ ມື້ນີ້ມາກັບບ່າວໂນດ ກໍຄືທຸກຄົນເຫັນເລາະໄປຕາມໝູ່ບ້ານຊົນນະບົດ ໂດຍສະເພາະຄືເຂດຜາບັງ ເຈງຕູບ ພວກເຮົາມາຊຸດນີ້ນະ. ຄ່ຳສະເລີນອນຫັ້ນທຸກຄົນເອີຍ ເອົາວິຖີຊີວິດທີ່ທຸກຄົນປະໄປຫຼາຍຟ້າຫຼາຍປີ ຄືແຖວພາກອີສານກໍປະໄປໄດ້ 40 50 ປີ 60 ປີລະ ທີ່ບໍ່ໄດ້ເຮັດອາຊີບນີ້ນະ ອາຊີບເຮັດໄຮ່ເຮັດນາທຸກຄົນນະ ລ້ຽງງົວລ້ຽງຄວາຍ. ເປັນຊົນເຜົ່າບຣູທຸກຄົນນີ້ ຢູ່ຕາມນີ້ແຫຼະ ຕາມພູພຽງ. ໃນເມື່ອກ່ອນກໍຊິເຮັດນາແດ່ ແລ້ວກໍເຮັດບໍ່ໄດ້ ເພາະວ່າບໍ່ມີນ້ຳຟ້ານ້ຳຝົນ ກໍເລີຍໄດ້ສັກເອົານະ. ບ້ານເຮົາກໍເລີ່ມເຮັດນາຍາກແລ້ວ ປັດຈຸບັນນີ້ ບ້ານເຮົາກໍເລີ່ມມີໄດ້ກ້າກໍມີ ຮອດຍາມນີ້ຍັງມີໄດ້ກ້າກໍມີ ຜູ້ຄົນສັກຈະຕໍ່ໜ້າໄປ ໜ້າຈະໄດ້ສັກ ໜ້າຈະໄດ້ຢອດ ຄັນຢອດນີ້ກໍມັນມີຄັກໄປເລີຍ ຍານປົງລະ. ຖ້າວ່າສັກເປັນຂຸມເປັນຂຸມຄືເຂົາເຈົ້ານີ້ ຄ້າຍໆຄືເຮັດໄຮ່ນີ້ກໍໂອເຄແຫຼະທຸກຄົນ ແຕ່ວ່າເຮົາຕ້ອງໄດ້ໃຊ້ເວລາຫຼາຍມື້. ເອົາ ສຳລັບວິດີໂອນີ້ກໍມີເພື່ອຫຼາຍທຸກຄົນ ຂໍຊິຫອມກັບບ່າວໂນດກໍຂໍຈົບຄລິບຢູ່ທີ່ຜືນໄຮ່ຊາວບ້ານກາງທຳມະຊາດງາມໆນີ້ແຫຼະ ແບັກກຣາວທາງຫຼັງນີ້ແຫຼະ ມາຝາກພໍ່ແມ່ພີ່ນ້ອງຕາມເຄີຍນະ ເຫັນໄປເລີຍເອົາມາຝາກ. ບັດນີ້ພວກເຮົາຊິເດີນທາງໄປບ້ານນາກ່ອນທຸກຄົນ ພົບກັນໃໝ່ໃນວິດີໂອຕໍ່ໄປເດີທຸກຄົນເດີ.